ໂອເຄ ສະບາຍດີເພື່ອນໆໝົດທຸກຄົນທີ່ວ່າເຂົ້າມາຮັບຊົມຄລິບນີ້ເນາະ. ໃນຄລິບນີ້ກໍຢູ່ກັບ XEX ເນາະ ອີກຕາມເຄີຍ. ເຊິ່ງໃນຄລິບນີ້ຂ້ອຍຈະມາແນະນຳໃນສ່ວນຂອງວິທີການສະໝັກເນາະ. ເຊິ່ງວິທີການຄິດໄລ່ເປີເຊັນນີ້ຕ່າງໆ ແມ່ນຂ້ອຍປະໄວ້ໃນໃຕ້ຄລິບນີ້ແລ້ວ ຫຼືວ່າຈະເປັນໃນສ່ວນຂອງວິທີການສະໝັກໂດຍສະເພາະເນາະ. ໂອເຄ ເຮົາໄປເບິ່ງໃນສ່ວນຂອງວິທີການສະໝັກກັນເລີຍ. ໂອເຄ ຫຼັງຈາກທີ່ວ່າເພື່ອນໆເນາະ ຄລິກລິ້ງສະໝັກເຂົ້າມາປຶບເນາະ ມັນຈະຂຶ້ນມາໜ້າຕ່າງປະມານນີ້ ກໍໃຫ້ທຸກຄົນເລືອກເນາະ ໃຫ້ທຸກຄົນເລືອກສະໝັກຜ່ານອີເມວເດີເນາະ ຈະໂອເຄກວ່າຫັ້ນນະ. ອີເມວກໍຕ້ອງເປັນອີເມວແທ້ໆ ທີ່ວ່າຢູ່ໃນໂທລະສັບຂອງທຸກຄົນເນາະ ທີ່ວ່າສາມາດຮອງຮັບລະຫັດ OTP ໄດ້ ຫຼືວ່າລະຫັດ Verify ໄດ້ເນາະ. ຫ້ອງທີໜຶ່ງກໍໃຫ້ທຸກຄົນໃສ່ອີເມວຂອງທຸກຄົນລົງໄປເນາະ ຫຼັງຈາກນັ້ນໃສ່ລະຫັດຜ່ານເນາະ ລະຫັດຜ່ານແມ່ນຫ້ອງທີໜຶ່ງ ຫ້ອງທີສອງ ຫ້ອງທີສາມ ໃຫ້ທຸກຄົນໃສ່ຄືກັນເລີຍເນາະ ເພາະລະຫັດຜ່ານໂຕນີ້ມັນຈະເປັນລະຫັດຜ່ານເຂົ້າສູ່ລະບົບພ້ອມ ແລ້ວກະລະຫັດຖອນເງິນພ້ອມເນາະ ໃຫ້ທຸກຄົນໃສ່ແນວດຽວເລີຍ ເພື່ອຈຳງ່າຍເນາະທຸກຄົນເນາະ ເພື່ອບໍ່ໃຫ້ມັນຫຼົງ. ຫຼັງຈາກນັ້ນໃຫ້ທຸກຄົນຫ້ອງທີຫ້າເນາະ ຫ້ອງທີຫ້າໃຫ້ທຸກຄົນກົດສົ່ງບ່ອນນີ້ເນາະ ແລ້ວມັນຈະມີລະຫັດ Verify ໄປທາງອີເມວຂອງເຮົາເນາະ. ຖ້າວ່າທຸກຄົນບໍ່ເຫັນລະຫັດ Verify ໄປທາງອີເມວເນາະ ກໍໃຫ້ທຸກຄົນເຂົ້າໄປເບິ່ງໃນສ່ວນຂອງຂໍ້ຄວາມຂະຫຍະເນາະ ດຽວຂ້ອຍຈະເຂົ້າໄປໃຫ້ເບິ່ງ. ເຂົ້າມາໜ້າຕ່າງຂອງອີເມວເນາະ ອີເມວທີ່ວ່າທຸກຄົນສະໝັກຫັ້ນນະ ໜ້າຕ່າງມັນຈະເປັນປະມານນີ້ ມີຂໍ້ຄວາມອີ່ຫຍັງຕ່າງໆເນາະ ແຕ່ເໝືອນບໍ່ເຫັນເນາະ ມັນບໍ່ເຫັນຂໍ້ຄວາມຂອງການທີ່ວ່າເຮົາສະໝັກ XEX ເນາະ ໃຫ້ທຸກຄົນກົດເຂົ້າມາບົນສາມຂີດນີ້ ປັບເຂົ້າໄປ ແລ້ວມັນຈະເຫັນຂໍ້ຄວາມຂະຫຍະທາງລຸ່ມເນາະທຸກຄົນເນາະ. ໃຫ້ທຸກຄົນກົດເຂົ້າໄປປຶບ ມັນຈະເຫັນຢູ່ນີ້ເນາະທຸກຄົນເນາະ. ກໍໃຫ້ທຸກຄົນເຂົ້າມາເອົາຢູ່ນີ້ ໃຫ້ທຸກຄົນເອົາໄປໃສ່ເນາະ ອັນນີ້ຂ້ອຍເຮັດຕົວຢ່າງໃຫ້ເບິ່ງເນາະ. ຫຼັງຈາກເຮົາເອົາມາໃສ່ຫ້ອງນີ້ແລ້ວນະ ໃຫ້ທຸກຄົນເອົາຫ້ອງສຸດທ້າຍເນາະ ໃຫ້ທຸກຄົນເອົາລະຫັດໂຕນີ້ມາໃສ່ ຕົວແຄປຊານີ້ນະ ເອົາມາໃສ່ນີ້ ແລ້ວໃຫ້ທຸກຄົນກົດລົງທະບຽນທັນທີເນາະ. ຫຼັງຈາກທີ່ວ່າທຸກຄົນກົດລົງທະບຽນປຶບເຂົ້າມາ ມັນຈະໜ້າຕ່າງປະມານນີ້ເນາະ. ອັນນີ້ຈະເປັນສູນເດີເນາະ ແຕ່ວ່ານີ້ຂ້ອຍ ID ນີ້ຂ້ອຍເຕີມເງິນຊື່ໆເນາະ ຂ້ອຍເຕີມເງິນເຂົ້າມາແລ້ວ 10 USDT ຂ້ອຍເຮັດຕົວຢ່າງໃຫ້ເບິ່ງເນາະ. ສຳລັບໃຜທີ່ວ່າຢາກເຂົ້າໃຈລາຍລະອຽດເບື້ອງຕົ້ນ ກໍໃຫ້ທຸກຄົນເຂົ້າໄປເບິ່ງໃນຄລິບທີ່ວ່າຂ້ອຍອັບເດດຜ່ານມາເນາະ ຢູ່ໃນຊ່ອງຂອງຂ້ອຍນີ້ແຫຼະ ຫຼືວ່າຈະເຂົ້າໄປເບິ່ງໃນໃຕ້ຄລິບນີ້ກໍໄດ້ເນາະ ຂ້ອຍຈະແປະລິ້ງໄວ້ ລິ້ງຄລິບນັ້ນເນາະ. ກໍມີປະມານນີ້ເນາະ. ສຳລັບໃນສ່ວນຂອງຕໍ່ໄປ ຂ້ອຍກໍຈະເຮັດຄລິບກ່ຽວກັບການ KYC ເນາະ ເພາະວ່າເວັບນີ້ມັນມີໃນສ່ວນຂອງການ KYC ນຳເນາະທຸກຄົນເນາະ. ກໍມີປະມານນີ້ເນາະທຸກຄົນເນາະ. ໂອເຄເນາະ ສຳລັບຄລິບນີ້ກໍຈະຂໍຈົບພຽງເທົ່ານີ້ເນາະ. ຝາກທຸກຄົນກົດຕິດຕາມເນາະ ເພື່ອທີ່ວ່າຂ້ອຍອັບຄລິບໃນສ່ວນຂອງວິທີການ KYC ການເຕີມເງິນ ການຖອນເງິນອີ່ຫຍັງຕ່າງໆ ແມ່ນທຸກຄົນສາມາດເບິ່ງໄດ້ທັນທີເນາະ. ໂອເຄ ຂໍຂອບໃຈ.